ສະບາຍດີຍາມເຊົ້າທຸກຄົນ, ມື້ນີ້ຢູ່ກັບນ້ອງອ້ອມເນາະ. ນ້ອງອ້ອມມື້ນີ້ຊິພາໄປເບິ່ງອາຫານການກິນຢູ່ທີ່ເມືອງຈີນ, ມະຫາໄລຈີນເນາະ ວ່າເປັນຈັ່ງໃດ. ຄລິບນີ້ກໍເປັນຄລິບແລກຂອງນ້ອງອ້ອມເນາະ, ຝາກຕິດຕາມເດີທຸກຄົນ. ເຮັດຄລິບນີ້ກໍເພື່ອຈະໃຫ້ຄົນທີ່ກຳລັງຈະມາສຶກສາຢູ່ທີ່ປະເທດຈີນໄດ້ຮູ້ກ່ອນເນາະ ວ່າການມາສຶກສາຢູ່ທີ່ປະເທດຈີນ ມາຮຽນມະຫາໄລຢູ່ປະເທດຈີນນີ້ນະ ມັນເປັນຈັ່ງໃດ, ການໃຊ້ຊີວິດມັນເປັນແນວໃດເນາະ. ບອກເລີຍວ່າມັນທໍລະມານ. ຢູ່ນີ້ອາກາດມັນໜາວ, ຕອນນີ້ກໍ ຊ່ວງນີ້ກໍອຸນຫະພູມກໍປະມານ 7 ອົງສາ 9 ອົງສາເນາະ. ເປັນຈັ່ງໃດນັ້ນ ໄປເບິ່ງກັນເລີຍ. ຢູ່ໃນໂຮງຮຽນຂອງນ້ອງນີ້ກໍມີໂຮງອາຫານຢູ່ສອງໂຮງ. ເຮົາຈະໄປເບິ່ງໂຮງທີໜຶ່ງກັນເລີຍເນາະ ວ່າມັນເປັນຈັ່ງໃດ. ໂຮງໜຶ່ງມັນຢູ່ຫັ້ນ ແລ້ວກໍອີກໂຮງໜຶ່ງມັນຢູ່ນີ້. ເຮົາຈະໄປເບິ່ງໂຮງນີ້ກ່ອນເນາະ ວ່າມັນເປັນຈັ່ງໃດເນາະ. ຕອນນີ້ເຮົາກໍເຂົ້າມາຮອດຂ້າງໃນກັນແລ້ວ ແຕ່ວ່າດຽວນີ້ຍັງເຊົ້າ ຍັງບໍ່ມີຄົນມາເທື່ອ. ອັນນີ້ເປັນສະຖານທີ່ກິນເຂົ້າ ສ່ວນອັນນີ້ຈະເປັນໂຮງ ບ່ອນທີ່ໄປເອົາອາຫານ. ຍາມເຊົ້າໆນີ້ອາຫານມັນຈະຮ້ອນດີ ກິນມັນຈະແຊບຢູ່. ເຮົາໄປເບິ່ງກັນເລີຍວ່າມີຫຍັງກັນ. ນີ້ ອັນນີ້ຈະເປັນປາຕົ້ມເນາະ. ພວກນີ້ ນີ້ນະ ອາຫານຈີນບໍ່ຄ່ອຍຄືອາຫານລາວກັບອາຫານໄທເນາະ. ອາຫານຈີນມັນຈະແປກໄປແນວໃໝ່ ເພາະວ່າເຂົາມັກກິນນ້ຳມັນ ອາຫານຈະມີນ້ຳມັນຫຼາຍ. ນີ້ກໍຈະເປັນເຫັດ ຜັກກາດດອກ ຜັກເສັ້ນ ຊີ້ນໝູ ໝາກອຶ ນີ້ມັນເຄືອ ພວກນີ້ເນາະ ມີເຕົ້າຫູ້ເລີຍ ເຂົາມັກກິນ ຄົນຈີນ. ອາຫານກໍຄືເກົ່າ ມັນຄືມັນກໍຄືມາເນາະ. ເຮົາໄປເບິ່ງທາງນັ້ນກັນ. ຄັບ ດຽວນີ້ກໍມາໂຮງທີສອງກັນແລ້ວ ເຮົາມາເບິ່ງກັນເລີຍວ່າມັນອາຫານມັນຄືກັນບໍ່. ວິທີການກິນງ່າຍໆເນາະ ມີແຕ່ເອົາເຂົ້າອັນນີ້ຢູ່ນີ້ ຈາກນັ້ນແລ້ວກໍໄປເອົາອາຫານຢູ່ຫັ້ນ. ແຕ່ວ່າເຮົາຍັງບໍ່ເອົາເຂົ້າເທື່ອເນາະ ເຮົາໄປເບິ່ງອາຫານວ່າເປັນຈັ່ງໃດ. ນີ້ກໍຈະເປັນຊາລາເປົາ ເປັນຕາແຊບ. ສ່ວນຫຼາຍກໍຈະເປັນ 5 ຢວນ 6 ຢວນ 3 ຢວນເນາະ. ຖ້າມີຊີ້ນກໍ 5 ຢວນ ຖ້າບໍ່ມີຊີ້ນຜັກລະລ່າງ 3 ຢວນ. ອັນນີ້ຈະເປັນ ເຂົາເຮັດຫຍັງ? ມີໝາກອຶ ມີ ອັນນີ້ເປັນຫຍັງ? ບໍ່ເຄີຍເຫັນ. ມີຄົນຫຼາຍ ດຽວນີ້ຍັງເຊົ້າເນາະ ຍັງບໍ່ມີຄົນຫຼາຍ. ນີ້ກໍຈະເປັນເຕົ້າຫູ້ກາດ ນີ້ກໍຈະເປັນຊີ້ນໄກ່ ຂາໄກ່ເນາະ. ອັນນີ້ກໍຈະເປັນຊີ້ນເປັດ. ສ່ວນຫຼາຍນີ້ເຂົາຈະຂົ້ວເນາະ ຂົ້ວແລ້ວເອົາໄປເຜົາ ເຂົາບໍ່ເຮັດແກງ ແກງມັນມີໜ້ອຍ ເຂົາບໍ່ເຮັດສ່ວນຫຼາຍ. ແລ້ວກໍຍັງມີໂຕສຸດທ້າຍຫັ້ນເນາະ. ອັນນີ້ກໍຈະປະມານນີ້ເນາະ. ອັນນີ້ແມ່ນຫຍັງ? ອັນນີ້ມີຊີ້ນໄກ່ ມີຊີ້ນໄກ່ ຊີ້ນເນື້ອໝູເນາະ. 这个我不要，我看。 我们这不能拍照的哈。 ອັນນີ້ເນາະ ເຂົາວາງໄວ້ ການແຕ່ງຂອງເຂົາ ຄົວເຂົາ ຄົວເຂົາກໍສະອາດຢູ່. ເມື່ອກີ້ລືມບອກ ຢູ່ອັນເທິງຍັງມີ ເຮົາໄປເບິ່ງຢູ່ເທິງກັນເນາະ. ຕອນນີ້ເຮົາກໍກຳລັງຂຶ້ນໄປ ໂຮງເທິງ ມັນມີສາມໂຮງລະ ແຕ່ວ່າໂຮງນີ້ມັນມີສອງຊັ້ນ. ຂຶ້ນໄປເບິ່ງເດີ. ນັ້ນ ປ້າຍເຂົາຂຽນວ່າ 歡迎光臨 ວ່າຊັ້ນ ຍິນດີຕ້ອນຮັບທຸກທ່ານທີ່ເຂົ້າມາກິນໃນໂຮງນີ້. ໂອ້ ໂຮງນີ້ບໍ່ໄດ້ມາດົນແລ້ວ ເບິ່ງໆ ໃນຫັ້ນ ໂອ້ ໂອ້ ເຂົາປ່ຽນແປງໃໝ່ໝົດ. ອັນນີ້ກໍຈະເປັນພວກ ຜູ້ໃດຢາກກິນຫຍັງແລ້ວກໍເອົາໃສ່ ໃສ່ແລ້ວເຂົາຕົ້ມໃຫ້ກິນເລີຍ. ໂຮງນີ້ຄືປ່ຽນໄປແນວນີ້ຫວາ? ໂອ້ ອາຫານສ່ວນຫຼາຍຈະເປັນຜັກເນາະ ໂຮງນີ້ເນາະ. ໂຮງນີ້ມັນຈະເອົາປະມານນີ້ບໍ່? ໂອເຄ ບາດນີ້ເຮົາເບິ່ງແລ້ວ ເຮົາກໍຈະມາກິນກັນເລີຍເນາະ. ເຍົາະ ມີພັນ ມີແຕ່ມາເອົາເຂົ້າຢູ່ນີ້ ຈາກນັ້ນແລ້ວກໍໄປເອົາອາຫານ ການຈ່າຍເງິນນີ້ນະ ມີແຕ່ເອົາບັດອັນນີ້ ບັດອັນນີ້ອັນດຽວ ກໍເລີຍ ກໍເລີຍ ແລ້ວກໍໄປເອົາອາຫານນະ ເຂົ້າປະມານສ່ຳນີ້ ຄາບໜຶ່ງ ຖ້າເຮົາຢາກເຕີມກໍເຕີມໄດ້ ແຕ່ຕ້ອງເສຍເງິນ. ມີແຕ່ເຮົາມາເລືອກອາຫານໃນນີ້ ເລືອກເອົາຈັກຢ່າງ ແລ້ວກໍເຮົາເຕັກອັນນີ້ ເຮົາເອົາບັດນີ້ແຕະໃສ່ ມັນກໍເງິນເຮົາກໍຈະໄປ. ເບິ່ງກ່ອນວ່າຊິກິນຫຍັງ ເພື່ອບໍ່ມີປາ ມັນ ປົກກະຕິມັນມີປາ ແຕ່ວ່າມື້ນີ້ບໍ່ມີປາ. ເບິ່ງກ່ອນວ່າຊິກິນອັນໃດ. 今天沒有魚是吧？ 魚啊。 魚，對。 魚要等一下， 等一下嗎？ 要12點鐘那個時候才能來了。 哦。 這個時候早了一點。 哦。 要人多的時候。 哦，好的，好的，那我要等。 啊？ 那我等魚。 你要等啊？ 對。 等要等，還等好久欸。要人多的時候魚才能上。你這一下炒就不是就冷了，就涼了。哎喲，受不了。 ເອົາແລ້ວນະ ແລ້ວອີຖ້າກິນປາ ເຂົາເອົາປາຜູ້ດຽວກິນໄດ້ວ່າຊັ້ນ. ປາໄວ້ນີ້ກ່ອນ ຄືວ່າປາໄວ້ນີ້ກ່ອນກໍໄດ້. ເອົາລະຄັບ ເມື່ອກີ້ເຂົາວ່າປາຍັງບໍ່ມາ ແລ້ວກໍໃຫ້ຖ້າ ຖ້າກ່ອນ ແລ້ວຖ້າຢູ່ສັກພັກ ໜ້າຈະມາລະ. ຖ້າບໍ່ມີກໍກິນແນວອື່ນກໍໄດ້ເນາະ ເພາະວ່າເລີ່ມຫິວລະ 11 ໂມງລະ 11 ໂມງຂອງຈີນແລ້ວ. ກໍຄືເອົາເຂົ້າ ຄົນກໍເລີ່ມຫຼາຍຂຶ້ນ ຫຼາຍຂຶ້ນແລ້ວເນາະ. ມື້ນີ້ 12 ໂມງມັນຈະເຕັມໝົດເລີຍ ພໍດີເຂົາເລີກເນາະ. ເຂົ້າ ເບິ່ງແຕ່ປາ ເບິ່ງແຕ່ປາ ຍັງບໍ່ມາຢູ່. ກິນແນວອື່ນກໍໄດ້ຫວາ? ກິນຕົວໃດບໍ່? ນີ້ເຫັນແລ້ວ ດຽວຈະເບິ່ງ. ດຽວເຫັນແລ້ວ 这个大哥，这个吗？ 你咋又在录像呀？ 我要这个。 ເອົາໝາກເຜັດໃຫຍ່ 可以这个。 大哥，这里里面不能照相哈。9元3分，请您支付9.3元。 ชัวร์ค่ะ 支付宝收款9.3元。 8 ຢວນເນາະ. ຈາກນັ້ນກໍມາເອົາບ່ວງ. ກໍໄປຊອກບ່ອນນັ່ງ ເມື່ອກີ້ນັ່ງບ່ອນໃດ ບ່ອນໃດກໍ ບ່ອນນີ້ ໂອເຄ ບ່ອນນີ້ກໍໄດ້. ຈາກນັ້ນກໍໄປເອົານ້ຳແກງ ແຕ່ວ່ານ້ຳແກງກ່ອນເນາະ. ໂອເຄ ບາດນີ້ກໍນ້ຳແກງມາ ເຂົ້າມາ ຜັກມາ. ໂອເຄ ຈັ່ງໃດກໍຂໍອະນຸຍາດກິນເຂົ້າກ່ອນເນາະ ວ່າຈະປະມານນີ້ເນາະ. ໂອເຄ ດຽວນີ້ກໍກິນແລ້ວ ກຳລັງຍ່າງອອກມາ ກັບໄປຫໍເນາະ. ເປັນຈັ່ງໃດທຸກຄົນ ອາຫານຈີນນະ? ຜູ້ໃດທີ່ຈະມາຮຽນຢູ່ຈີນເນາະ ຫຼືວ່າມາສຶກສາຕໍ່ທີ່ປະເທດຈີນນະ ກຽມຈິດກຽມໃຈກິນນ້ຳມັນໃຫ້ຫຼາຍໆ ເພື່ອມາຢູ່ນີ້ມັນຈຶ່ງຄຸ້ນເຄີຍ. ທຸຍ ເວົ້າຫຼິ້ນເທົ່ານັ້ນນີ້ແຫຼະ. ຜູ້ໃດທີ່ຈະມາສຶກສາຕໍ່ທີ່ປະເທດຈີນເນາະ ກໍເບິ່ງຄລິບນີ້ ແລ້ວກໍກຽມຈິດກຽມໃຈມາໃຫ້ດີໆ ເພາະວ່າມາຮຽນຢູ່ຈີນນະ ມັນບໍ່ແມ່ນງ່າຍຄືທີ່ເຮົາຄິດເນາະ. ຄວາມຈິງມັນບໍ່ແມ່ນຄືເຮົາຄິດເດີ ມາຮຽນຈີນນະ ຊິບອກໃຫ້ລະ. ໂອເຄ ກໍສ່ຳນີ້ເນາະ ປິດຄລິບເລີຍ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ແລະ ກົດ Subscribe ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ.